າ ສະບາຍດີເນາະ ສະບາຍດີໝູ່ເພື່ອນສູ່ຄູ່ສູ່ຄົນເນາະ. ມື້ນີ້ເຮົາຊິພາທຸກຄົນມາຕັ້ງຄ່າໄບອອດລຸ້ນເກົ່າ ທີ່ວ່າໃຫ້ມັນບູດຜ່ານ USB ນັ້ນເອງເນາະ. ເພາະວ່າບາງຄົນອາດຊິຍັງບໍ່ຮູ້ວ່າເວລາເຮົາຊິລົງວິນໂດໃໝ່ຫັ້ນນະ ສຳລັບໄບອອດລຸ້ນເກົ່ານີ້ ຫຼັງຈາກເຮົາກົດດີເລດເນາະ ດີເລດມາແປ້ນພິມເຂົ້າໄປແລ້ວ ເຮົາຈະມາເຈີໜ້ານີ້ເນາະ ໜ້ານີ້ເນາະ ແລ້ວເຮົາຊິມາເລືອກບ່ອນໃດນັ້ນເອງເນາະ. ດຽວເຮົາຊິພາທຸກຄົນມາເຮັດນຳກັນເລີຍເນາະ. ສຳລັບຄົນທີ່ວ່າຮູ້ແລ້ວກໍຕ້ອງຂໍອະໄພນຳເນາະ. ນີ້ເຮົາມາເຮັດເປັນແນວທາງເພື່ອໃຫ້ທຸກຄົນໄດ້ຮູ້ວ່າ ການຕັ້ງຄ່າໃຫ້ມັນບູດຜ່ານ USB ນັ້ນເອງເນາະ ວ່າຕັ້ງຄ່າແນວໃດເນາະ. ຫຼັງຈາກເຮົາກົດດີເລດ ຫຼືວ່າກົດ ແຕ່ລະໄບອອດມັນຈະບໍ່ຄືກັນເນາະ ໃນການເຂົ້າໄບອອດເອງ. ແຕ່ວ່າຂອງຂ້າພະເຈົ້ານີ້ແມ່ນ ດຽວກົດດີເລດນີ້ເນາະ ກົດດີເລດຢ້ຳໆ ມັນຈະມາໜ້າໂຕນີ້ເນາະ. ຫຼັງຈາກມາຮອດໜ້ານີ້ປຶບ ເຮົາກໍມາໜ້າ ມາທຳອິດ ມັນຈະມາໜ້ານີ້ເນາະ ສະຕາດ ສະແຕນດາດນີ້ເນາະ CMOS ນີ້ ເຊັດອັບນີ້ເນາະ. ບໍ່ເລືອກເນາະ ເຮົາມາເລືອກແອດວານນີ້ເນາະ ເລືອກນີ້ ເລື່ອນລົງໃນແປ້ນພິມເນາະ ແລ້ວກົດເອັນເຕີເນາະ. ຫຼັງຈາກນັ້ນເຮົາມາເລື່ອນລົງມາຫາຄຳວ່າຮາດດິສດີໄວເນາະ ນີ້ເນາະ ເມນູໂຕນີ້ເນາະ ນີ້ເນາະ ຮາດດິສດີໄວນີ້ເນາະ. ເຮົາຕ້ອງກົດເອັນເຕີເນາະ ເອັນເຕີ ແລ້ວເຮົາຈະເລືອກນີ້ເນາະ ເລືອກຟລັອບປີ້ໄດຣຟນີ້ກ່ອນເນາະ ກົດເອັນເຕີເນາະ. ຊິມາເລືອກໂຕນີ້ຄືກັນນີ້ເນາະ ໂຕນີ້ມາເລືອກຟລັອບປີ້ໄດຣຟ ຟລັອບປີ້ໄດຣຟນີ້ຄືເກົ່າເນາະ. ຫຼັງຈາກນັ້ນເຮົາກົດ F10 ເນາະ ນີ້ມັນບອກວ່າ F10 Save and Exit ນີ້ເນາະ ເນາະ F10 ກົດ F10 ປຶບ ມັນຈະຖາມວ່າ ອັນນັ້ນບໍ່ເນາະ ເຊບບໍ່ເນາະ ເຮົາກົດເອັນເຕີເລີຍເນາະ. ກົດເອັນເຕີປຶບ ເຮົາມາກົດດີເລດໃໝ່ບາດນີ້ເນາະ ມາແປ້ນພິມເນາະ ກົດດີເລດຢ້ຳໆເນາະ. ມັນຂຶ້ນມາໜ້ານີ້ຄືເກົ່າເນາະ. ຫຼັງຈາກນັ້ນເຮົາກໍມາທີ່ສະຕາດຄືເກົ່າເນາະ ເຮົາມາເລືອກເນາະ ເຮົາມາເລືອກເບິ່ງວ່າມັນໄດ້ເຊບແລ້ວບໍ່ເນາະ. ເນາະ ຫຼັງຈາກນັ້ນເຮົາເນາະ ເຮົາມາເບິ່ງວ່າ USB ທີ່ວ່າເຮົາສຽບແລ້ວມັນເຂົ້າແລ້ວຫຼືບໍ່ນັ້ນເອງເນາະ ເພາະວ່າຕອນນີ້ມັນຍັງບໍ່ເຫັນເນາະ ບໍ່ເຫັນນັ້ນເອງເນາະ. ມາເລືອກໝ່ອງຮາດດິສເຊັດອັບນີ້ເນາະ ນີ້ເນາະ ມັນມາແລ້ວເນາະ ນີ້ເນາະ ເນາະ ຄິງສະຕັນດີທີນີ້ເນາະ. ເຮົາມາເລືອກໂຕເທິງ ເຮົາເລືອກຟລັອບປີ້ນີ້ນະຮະ ບູດດີໄວນີ້ເນາະ ເຮົາເລືອກຟລັອບປີ້ໄດຣຟນີ້. ໂຕນີ້ແມ່ນຮາດດິສ ຮາດດິສໄດຣຟນີ້ ເຮົາເລືອກຢູ່ຄິງສະຕັນເນາະ ເຮົາເລືອກຢູ່ ເຮົາກົດເອັນເຕີເນາະ ກົດເອັນເຕີ ມັນຈະພິມ ກົດເອັນເຕີປຶບແລ້ວ ມັນຈະມາເຈີໜ້ານີ້ບາດນີ້ເນາະ ມາເຈີໜ້າເຊັດດີໄວນີ້ເນາະ. ເຮົາມາກົດເອັນເຕີເລີຍເນາະ ກົດເອັນເຕີເນາະ. ໃນນີ້ມັນຈະໃຫ້ເຮົາເລືອກບາດນີ້ເນາະ ນີ້ເນາະ ຄິງສະຕັນດີທີບາດນີ້ເນາະ ແລ້ວກໍກົດເອັນເຕີເນາະ ແລ້ວກໍກົດເຊບບາດນີ້ເນາະ F10 ເນາະ F10 ໃນຄີບອດນີ້ເນາະ F10 ນະ. ຫຼັງຈາກນັ້ນມັນຈະຖາມວ່າ Save and Exit ນັ້ນເອງເນາະ ກົດເອັນເຕີເລີຍເນາະ. ຫຼັງຈາກນັ້ນມັນຈະນຳມາເຂົ້າໜ້າວິນໂດນັ້ນເອງເນາະ. ຖ້າວ່າເຮົາບໍ່ຕັ້ງຄ່າແບບນີ້ແມ່ນຈະບໍ່ໄດ້ແນ່ນອນໃນການລົງວິນໂດໃໝ່ນັ້ນເອງເນາະ.